ອັນນີ້ຄືແຮງງານລາວເຮົາເນາະ ທີ່ໄປຂາຍແຮງງານຢູ່ປະເທດໄທ ຕົ້ນທຶນຊີວິດ ອັນໜຶ່ງກໍເພື່ອຢາກສານຝັນ ຄືຕອນນັ້ນນີ້ ຕອນນັ້ນເຮືອນເຮົາເຮັດໄດ້ຈັກເປີເຊັນລະຕອນນັ້ນ? 50 ເປີເຊັນ. ໄດ້ 50 ເປີເຊັນ ເບິດຝຣັ່ງກ່ອນເນາະ ຢູ່ພີ້ເນາະ. ແມ່ນ. ກໍເລີຍຕັດສິນໃຈຂ້າມໄປ. ຍາກບໍ່ ໄປທຳອິດເລີຍ? ໄປທີແລກກໍຍາກ ບໍ່ລຶ້ງປານໃດ ແຕ່ວ່າ ເຮົາຍັງບໍ່ລຶ້ງວຽກ ເຮົາຍັງບໍ່ລຶ້ງຄົນ. ເພື່ອອະນາຄົດ ເພື່ອຄອບຄົວ ກໍອົດທົນ. ບໍ່ເຄີຍມີແຟນ ນຳເຂົາລົມສາວບໍ່ເກັ່ງ. ພົບກັບບ່າວຕຽງຄຳນາກາຍເນາະ ມື້ນີ້ກໍເປັນມື້ວັນທີ 22 ເດືອນ 10 ປີ 2025 ເນາະພີ່ນ້ອງ ຢູ່ທີ່ເມືອງນາກາຍຂອງພວກເຮົາ. ມື້ນີ້ມາຂຶ້ນເຮືອນໃໝ່ພີ່ນ້ອງເອີຍ ເຮືອນໃໝ່ນີ້ກໍເປັນເຮືອນໃໝ່ຂອງແຮງງານລາວເຮົາທີ່ໄປເຮັດວຽກຢູ່ປະເທດໄທ ຈົນວ່າໄດ້ເງິນມາສ້າງເຮືອນສ້າງຊານຢູ່ທີ່ ສປປ ລາວ ເຊິ່ງເຮືອນເພິ່ນຊິເປັນແນວໃດ ດຽວຕິດຕາມນຳກັນ. ວ້າວ ສະບາຍດີ ສະບາຍດີ ຫາກະມາບໍ່ນີ້? ຫາກະມາ ຫາກະມາ. ໂອ້ ເອົ້າ ຄືສາຍດ່ຽວ? ສາຍດ່ຽວເດີ. ມື້ນີ້ໂສດ ມື້ນີ້ເນາະ. ໂສດ ໂສດ. ມື້ນີ້ພີ່ນ້ອງເອີຍ ມາຂຶ້ນເຮືອນໃໝ່ ໃສ່ກະເບື້ອງງາມ ຄືເພິ່ນໄປເຮັດງານຢູ່ປະເທດໄທນະ ເພິ່ນກະຈົນທ້ອນຈົນໂຮມໄດ້ເຮືອນຫຼັງບັກໃຫຍ່ເດ້ ແລ້ວເພິ່ນກະກັບມານີ້ແຫຼະ ຜົນສຳເລັດຂອງຄົນທີ່ຕັ້ງໃຈເນາະ ຄົນທີ່ຕັ້ງໃຈທ້ອນໂຮມຫາເງິນຫາຄຳເນາະ ບໍ່ວ່າຊິໄປເຮັດວຽກເຮັດງານຢູ່ປະເທດໃດກໍຕາມ ຄືເພິ່ນນີ້ໄປເຮັດວຽກຢູ່ປະເທດໄທພີ່ນ້ອງ ທັງສອງຜົວເມຍ ແລ້ວກະຊ່ອຍກັນອົດກັນອອມ ປະຢັດມັດທະຍັດເນາະ ຕັ້ງໃຈຫາເງິນເພື່ອຈະມາສ້າງສາຄອບຄົວຕົວເອງໃຫ້ມີຄວາມກ້າວໜ້າທັນໝູ່ພວກຫັ້ນແຫຼະ. ມື້ເຊົ້ານີ້ເພິ່ນກໍເຮັດຮີດເຮັດຄອງລະ ແຕ່ວ່າບ່າວຕຽງກໍໃຫ້ເມຍມາຊ່ອຍງານເພິ່ນເນາະ. ໂອ້ຍ ເຮືອນຫຼັງບັກໃຫຍ່ໆງາມໆເລີຍພີ່ນ້ອງ ງາມແລ້ວນີ້. ນີ້ຄືເປັນເຮືອນທີ່ເພິ່ນໄປຂາຍແຮງງານຢູ່ປະເທດໄທເດີນີ້ເດີ ແລ້ວກໍມາປຸກເຮືອນຢູ່ຈຸດນີ້. ສຸດຍອດພີ່ນ້ອງ ນີ້ຄວາມປະຢັດມັດທະຍັດຂອງຄົນລາວເຮົາທີ່ໄປເຮັດງານຢູ່ປະເທດໄທ. ດຽວຂຶ້ນເບິ່ງເຮືອນໃໝ່ເພິ່ນຈັກໜ້ອຍໜຶ່ງເນາະ ຂຶ້ນເບິ່ງເຮືອນໃໝ່. ໂອ້ຍ ງາມແທ້ ງາມແທ້ ເຮືອນໃໝ່ ເຮືອນໃໝ່. ປາດພີ້ ໂອ້ ປາດ ມາຮ່ວມສະແດງຄວາມຍິນດີກັບເອື້ອຍກໍແມ່ນພີ່ນ້ອງ. ປາດ ຄົບໜ້າຄົບຕານີ້ ສຳພາດແດ່ ໄດ້ເຮືອນງາມປານນີ້ນີ້ ຜົນຈາກໄປເຮັດວຽກຢູ່ປະເທດໄທມາບໍ່ນີ້? ອາດຈະມີສ່ວນ ມີສ່ວນເນາະ. ຕອນກ່ອນເຮົາຊິໄປ ຄືເຮົາເຮັດແລ້ວ ເຮົາຕັ້ງເສົາແລ້ວເນາະ ມັນຍັງບໍ່ແລ້ວຈັກເທື່ອ ກໍເລີຍຕັດສິນໃຈໄປ. ຈັກປີກໍໄປຂາຍແຮງງານ? 2 ປີ. 2 ປີ 3 ເດືອນ. 2 ປີ 3 ເດືອນ ທັງສອງຜົວເມຍເນາະ ໄປຂາຍແຮງງານ ຜູ້ກໍປະຢັດມັດທະຍັດພີ່ນ້ອງ ຈົນໄດ້ທ້ອນໄດ້ໂຮມມາ ໄດ້ເຮືອນໃໝ່ໃສ່ກະເບື້ອງງາມຄັກແນ່ເລີຍ. ມື້ນີ້ກໍມາສະແດງຄວາມຍິນດີ ຂໍໃຫ້ເປັນເຮືອນຄ້ຳເຮືອນຄູນ ເຮືອນລ່ຳເຮືອນລວຍ ຂໍໃຫ້ຮັ່ງໃຫ້ມີ ສຸຂະພາບແຂງແຮງ. ເຮືອນນີ້ກໍເຮືອນດີແລ້ວພີ່ນ້ອງ ເຮືອນດີ ເຮືອນຈົບ ເຮືອນງາມ ເຮືອນຮັ່ງເຮືອນມີລະເນາະ. ນີ້ຮີດຄອງພີ່ນ້ອງເອີຍ ບ່າວຕຽງບໍ່ໄດ້ມາຕອນເຊົ້າເນາະ ກໍມີແຕ່ເມຍມາຊ່ອຍ. ນີ້ກໍເປັນຍາດຕິພີ່ນ້ອງບ່າວຕຽງຄຳນີ້ແຫຼະ ກໍຈະມີພາຂວັນມັດຂໍ້ຕໍ່ແຂນເນາະ ກໍຊິມີທັງກ້ວຍອ້ອຍ ຜ້າຫົ່ມຜ້າແພ ຍາດຕິພີ່ນ້ອງມາຫາກັນເບິດນີ້. ໄປໃສ? ຕາເລນໄປໃສ? ຕາເລນນີ້ ເອົາ ດີໃຈນຳເດີ ສົມພໍເລີຍນະ ເຈົ້າຂອງເຮືອນງາມໃນມື້ນີ້ເນາະ. ແລ້ວຈະມາຖ່າຍຮູບນຳເດີ. ເລາະເບິ່ງກ່ອນ ບັກອັນນີ້ບໍ່ ລູກເຈົ້າຂອງເຮືອນຫະ. ເກ ກິນຄຳໃຫຍ່ໆແດ່ ກິນຄຳໃຫຍ່ໆແດ່. ນີ້ ເຮືອນໃໝ່ ເຮືອນໃໝ່ໃສ່ກະເບື້ອງງາມ ພີ່ນ້ອງເອີຍ ງາມລະເຮືອນເພິ່ນ. ສ່ວນໜຶ່ງທີ່ໄປຄ້າຂາຍແຮງງານຢູ່ປະເທດໄທ ກັບມາກະ ໃສ່ເຂົ້າຫ້ອງໃດໄດ້ແດ່ນີ້ ຮະ? ໂອ້ ຮັລໂຫຼ ສະບາຍດີ ສະບາຍດີ. ອ້າຍ ໂອ້ ປາດໂຕ ນີ້ ໂອ້ຍ ເຮືອນງາມແທ້ ຫ້ອງກວ້າງໆເລີຍພີ່ນ້ອງ. ນີ້ກໍເປັນຜົນພອຍຈາກການໄປຄ້າແຮງງານຢູ່ປະເທດໄທນຳເນາະ. ດຽວວ່າແຕ່ຄ່ຳເລາະເບິ່ງບັນຍາກາດໃນງານ ມື້ນີ້ຄືຈະເກັບເອົາບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງເລີຍ ການຈັດງານຂຶ້ນເຮືອນໃໝ່ເດ້ ຂຶ້ນເຮືອນໃໝ່. ນີ້ຄືເຮືອນໃໝ່ເດ້ ມັນກໍຈະມີພາເຂົ້າພາຫຍັງແຕ່ງໄວ້. ເອົາ ດຽວໆ ໃຈເຢັນໆ ໃຈເຢັນໆ ຢ່າຟ້າວມັດ ຢ່າຟ້າວມັດ ຖ້າອີກຈັກໜ້ອຍໜຶ່ງ. ມັນບໍ່ມີຈອກມີຫຍັງ ໂອ້ ມັນບໍ່ຂັງ. ມັນບໍ່ຂັງເດ້ ຖ້າອີກຈັກໜ້ອຍໜຶ່ງ ໃຈເຢັນໆນາ. ແນວໃດກໍເບິດມື້ລະ ມື້ນີ້ຂຶ້ນເຮືອນໃໝ່ຫາ. ເອົາ ກະຂຶ້ນເຮືອນໃໝ່ ຫຼືວ່າເຮັດງານອີ່ຫຍັງຕ່າງໆເນາະ. ໂອ້ ພີ້ໆໆ ເຈົ້າຂອງເຮືອນອີກຄັ້ງໜຶ່ງນີ້. ໂອ້ຍ ນີ້ເຫັນບໍ່? ເອົາ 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 ອ້າຍນ້ອງປ້ອງປາຍກໍມາມັດຂໍ້ຕໍ່ແຂນພີ່ນ້ອງເອີຍ ເພື່ອສະແດງຄວາມດີໃຈເນາະ. ມັດແຂນແລ້ວບໍ່ແທງເຮົານີ້? ຮະ? ມັດເລີຍບໍ່ນີ້? ແຄດ ມາພີ້ກ່ອນ ມາຈັບກອງໃຫ້ອ້າຍກ່ອນມາ ໜ້ອຍໜຶ່ງມາ. ດຽວມັດແຂນກ່ອນ ສະແດງຄວາມດີ. ໄຂມາ. ເອົາ ບາດນີ້ຄັກເລີຍ. ນ້ອງພຸດ ຫຼານສາວ ຫຼານສາວ ນ້ອງສາວ. ມາ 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 ມາບອກ ມາບອກ ແມ່ນໃຜແນ່ ຍັງບໍ່ທັນໄດ້ມັດນີ້. ເອົາ ເອົາ ຫົວນີ້ໄປນີ້ ມາ ມາ ເອົາ ເອົາ ບໍ່ໄດ້ເລີຍເນາະ ໃຫ້ເມຍບໍ່ມີກຳລັງໃຈເດ້. ມາແລ້ວບັດນີ້ ບໍ່ໄດ້ແຫຼະ ເກົ້ານິ້ວ ໂອ້ ມັນຫຼຸດທາງໃນ ມັນຫຼຸດອອກມາ ລັອກມັນຫັກ ໃສ່ກະເບື້ອງໃໝ່ ອໍ ລັອກມັນຫັກນີ້ນະ ນີ້ນະ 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 ໃສ່ລັອກ. ເມຍອວຍພອນໃຫ້ເລີຍ ເມຍພອນຫຼາຍລະ ເປັນໝໍພອນໄດ້ແລ້ວເມຍຂ້ອຍ. ກິນແມ່ມາທົ່ວອ່ະ. ເອົາ ຍົກ ຍົກກ່ອນກ່ອນ ຍົກ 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 ມາ ມາ ເມຍກໍມາ. ມີແຕ່ຄວາມ ແຕ່ວ່າຄອບຄົວ ໂອ້ຍ ຄວາມຢູ່ດີມີແຮງ ລວຍເງິນລວຍຄຳເດີ ເງິນບາດໄຫຼມາ ເງິນໂດລາກໍໄຫຼ ເງິນກີບກໍເປັນພູມ. ຕັ້ງແຕ່ເພິ່ນຫູເບົາເລີຍ. ເອົ້າ ລຸງມາ ມາ ອ້າຍເຂີຍ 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 ຂ້ອຍອີກບໍ່? ບໍ່ໄດ້ມັດແຂນກໍກິນຊະບໍ່? ເອົາມັດໃຫ້ຄືນເດີ ສະມັດໃຫ້ຄືນ. ມາ ມາອີກມາ ຕໍ່ຕາມມາ ມາ ເຂົ້າມາ ເອົາເບຍມາຈັກໜ້ອຍ. ເຊີນເບຍ 10 ອ່າງເລີຍເນາະ. ລຸງຕ່າງຫາກວະ ເອື້ອຍຕ່າງຫາກ ລຸງຕ່າງຫາກວະ. ກໍໄດ້ຂໍກັນປ້າເກົ່າແລ້ວ. ມັນເປັນຫຍັງວະ ອີມິນນີ້? ເອົາ ໃສ່ ໃສ່. ເມຍຍຶດກະເປົາໝົດແລ້ວນີ້. ອັນນີ້ຈອກອ້າຍຕົວນີ້ ກິນແລ້ວບໍ່? ບໍ່ຈົ່ງໃຫ້ແຂກໃຫ້ຄົນເລີຍເນາະ ກິນໝົດເລີຍເນາະ. ດຽວຕຳກ່ອນນະ. ມັນໃຜ? ເອົາເຖາະນະ ໃສ່ເງິນໄດ້. ໄອ້ຂາວ ອີນາລິນແຫຼະໃຫ້. ເຮັງໆ ລວຍໆ ກວ່າເກົ່າ ລວຍຂຶ້ນກວ່າເກົ່າອີກ. ມາ ໃຫ້ລຸງຈັບເລີຍມາ. ມັດແຂນເລີຍ. ໄອ້ສິງເດ້ ມັດແລ້ວ ໄອ້ສິງຫະ. ຖ່າຍຮູບເອົາແຕ່ຜູ້ງາມໆ ແນ່. ລ້ານວິວເດີ ລ້ານວິວ ລ້ານວິວ ງານນີ້ກໍຕ້ອງລ້ານ ເອົາ ແຕກ ແຕກແສນ ແຕກໄດ້ລົງ ແຕກລ້ານກັນເລີຍເນາະ. ໄອ້ສິງມັດເອົາລາວແຫຼະ ມັດໄອ້ສິງແນ່. ຊິໄດ້ຕິເບຍ? ໄດ້ນ້ອຍ. ໂອ້ຍ ມີແຕ່ຄົນພະຍາດຢູ່ນະ ວ່າຊິບໍ່ເຂົ້າກຸ່ມ ຈະອອກກຸ່ມຢູ່ນີ້ໝົດເລີຍ. ເຈົ້າຈະກຸ່ມອອກນະ ໄດ້ເອົາໄປ. ມັດກະແຈ້ງ. ເອົາ ເອົາ ມີມາແລ້ວມາ. ຂອບຄຸນທາງນີ້ເດ້ ທຳມະດາມັນມັດແຂນນີ້ບໍ່ຖ່າຍແມ່ ໂອ້ ມັນເຫັນຈໍເບຍ. ເອີ ທຳມະດາ ມັນເປັນຮີດເປັນຄອງເນາະ. ສາວຊິຟັງເນາະ ໄອ້ຂາວເວົ້າ. ລູກເຫັນ ໂອ້ຍ ພໍ່ກໍຈະກິນເບຍ. ເອີ ລູກກໍຈະກິນ. ເອີ ລູກກໍຈະກິນ. ໂອ້ຍ ເຫັນຄຳຄຸນ ຄຸນ. ເອົາໂທລະສັບເອື້ອຍໄປປະໃສລະວະ? ໄປຫາປາເລ່ນ ເລ່ນ ເລ່ນ ເລ່ນ. ເອົາ ທຳຄຸນນຳດ້ວຍ. ຮະ ເອົາໄປບີໜຶ່ງເລີຍນີ້. ເອີ ບໍ່ວ່າຖ່າຍຕອນເຊົ້ານີ້ ເອົາເລີຍ ນີ້ພີ່ນ້ອງກະຢູ່ພົບພໍ້ໜ້າ ພົບໜ້າພົບຕາເລີຍເນາະ ຄືແຮງງານ ນີ້ຄືແຮງງານລາວເຮົາເນາະ ທີ່ໄປຂາຍແຮງງານຢູ່ປະເທດໄທແມ່ນບໍ່? ໄປ 2 ກວ່າປີລະ. ສາເຫດທີ່ເຮົາຕັດສິນໃຈໄປ ຕັດສິນໃຈຂ້າມໄປປະເທດໄທ ໄປອອກແຮງງານຢູ່ປະເທດໄທນີ້ຍ້ອນຫຍັງ? ຕົ້ນທຶນເຮົາ ຕົ້ນທຶນຊີວິດ. ແມ່ນ ອັນໜຶ່ງກໍເພື່ອຢາກສານຝັນ ຄືຕອນນັ້ນນີ້ ຕອນນັ້ນເຮືອນເຮົາເຮັດໄດ້ຈັກເປີເຊັນລະຕອນນັ້ນ? 50 ເປີເຊັນ ໄດ້ 50 ເປີເຊັນ ເບິດພະລັງກ່ອນເນາະຢູ່ພີ້ເນາະ. ແມ່ນ ກໍເລີຍຕັດສິນໃຈຂ້າມໄປ. ຍາກບໍ່ ໄປທຳອິດເລີຍ? ໄປທີແລກກໍຍາກ ບໍ່ລຶ້ງປານໃດ ແຕ່ວ່າ ເຮົາຍັງບໍ່ລຶ້ງວຽກ ເຮົາຍັງບໍ່ລຶ້ງຄົນ ເພື່ອອະນາຄົດ ເພື່ອຄອບຄົວ ກໍອົດທົນຈົນຮອດມື້ນີ້ແຫຼະ. ແລ້ວເຮົາໄປເຮັດຢູ່ໃສແດ່? ຈຸດທີ່ ຢູ່ກຸງເທບເລີຍ. ອໍ ກໍຝາກເຖິງແຮງງານລາວເຮົາວ່າເຮັດແນວໃດຈັ່ງປະສົບຜົນສຳເລັດແບບຊີ້? ເອົາ ຝາກເຖິງພີ່ນ້ອງແຮງງານລາວທີ່ໄປເຮັດງານຢູ່ໄທເນາະ ກໍໃຫ້ອົດໃຫ້ທົນເນາະ ເພື່ອທີ່ປະສົບຜົນສຳເລັດ ກໍໃຫ້ມີຄວາມຕັ້ງໃຈ ໜັກເບົາເອົາສູ້ ທຸກຢ່າງກໍອົດທົນ ບໍ່ແຄະວຽກ ບໍ່ແຄະວຽກແຄະງານ ບໍ່ຕິໜ້ອຍຕິຫຼາຍ ກໍເຖິງເວລາມັນກໍຊິມີເອງ ອົດທົນເອົາ ມີແລ້ວກໍກັບມາຢູ່ບ້ານເຮົາ. ສຳຄັນນະພີ່ນ້ອງ ກໍຄືຄວາມຊື່ສັດ ຄວາມອົດທົນ ແລ້ວກໍຄືຕ້ອງຮູ້ວ່າຜູ້ໃດມີພະຄຸນກັບເຮົາ ວ່າຊັ້ນຊະ. ຖ້າວ່າເຈີນາຍດີ ເຈີຄົນດີທີ່ຊ່ອຍເຫຼືອເຮົາແລ້ວ ເຮົາກໍຕ້ອງດີກັບເພິ່ນຫັ້ນແຫຼະເນາະ. ຄວາມຊື່ສັດສຸດຈະລິດສຳຄັນສຸດ. ເພິ່ນເວົ້າດັ່ງຄຳເພິ່ນວ່າ ຊື້ກິນບໍ່ໝົດ ຄົດກິນບໍ່ນານ ເພິ່ນວ່າ ຄຳສຸພາສິດເພິ່ນໃຊ້ໄດ້ດີເນາະ. ເອົາ ຂໍໃຫ້ເຮັງໆ ລວຍໆ ເດີ ທັງສອງຜົວເມຍ ໃຫ້ຄ້ຳຄູນລ່ຳລວຍເດີ. ເອົາ ອັນນີ້ນີ້ບໍ່ເມືອບ້ານເລີຍບໍ່? ບໍ່ເມືອກ່ຽວເຂົ້າກ່ຽວນ້ຳເລີຍບໍ່? ບໍ່ເມືອແຫຼະ. ຝາກເງິນມາໃຫ້ແມ່ກ່ຽວເຂົ້າເອົາ. ເອີ ເອົາ ເອົາ ຮະ ມາ ມາ ຖ່າຍຮູບບໍ່? ຈັກຄົນ? ເອົ້າ ບໍ່ມີຄູ່ເຂົາບໍ່ໃຫ້ເຂົ້າບໍ່? ໄດ້ເຂົ້າເສີຍເນາະ. ວ່າແນ່ ຢາກດຶງ ຢາກດຶງ ໂອ້ຍ ດຽວ ຢາກໃຫ້ຜົວເພິ່ນໄປຫາເດ້ ເພິ່ນນະ. ເອີ ໄປເດີແມ່. ເອີ. ບໍ່ແລ້ວດອກມື້ນີ້. ຖ້າອ້າຍມາກ່ອນຕິ. ມາແລ້ວບໍ່? ມາແລ້ວບໍ່? ເອົາມາເບິ່ງ ດຽວເບິ່ງຕີນໄກ່ ຕີນໄກ່ເດີນີ້ເດີ ຕີນໄກ່. ໂອ້ ໂອ້ ຕີນນີ້ຈຸ້ມຄັກຂະໜາດເລີຍນີ້ນະ. ໂອ້ ຄວາມໝາຍຈັ່ງໃດບໍ່ຮູ້ເດີ ຜູ້ໃດຮູ້ກໍຄອມເມັນເອົາ. ໄປກິນເຂົ້າບາດນີ້. ນີ້ຄືຜົນສຳເລັດຂອງການໄປເຮັດງານຢູ່ປະເທດໄທເນາະ 50 ເປີເຊັນ 50 ເປີເຊັນທີ່ຄົນລາວເຮົາໄປເຮັດວຽກຢູ່ໄທທີ່ຂະຫຍັນ ແລ້ວກໍປະຢັດມັດທະຍັດ ພີ່ນ້ອງ ກໍຊິປະສົບຜົນສຳເລັດແບບຊີ້ແຫຼະເນາະ. ແຂກກໍສ່ວນໃຫຍ່ເຂົາເຈົ້າຊິມາປະມານຕອນ 11 ໂມງພຸ້ນລະ. ເອົາຈັກເພງແດ່ເດີ. ສ່ວນໃຫຍ່ຢູ່ລາວນີ້ກໍຊິໃຊ້ຄີບອດເນາະ ຄີບອດນີ້ລະ ປະມານນີ້ລະ ງານເນາະ ງານລ້ຽງປະມານນີ້ເລີຍ. ເອົາເຮັດ ເອົາ ພໍ່ເຈົ້າບ່າວເຮັດ. ທາງນີ້ກໍມີແຕ່ຍາດຕິພີ່ນ້ອງ ພີ່ນ້ອງເອີຍ. ສະບາຍດີ ສະບາຍດີ. ໂອ້ຍ ອັນນັ້ນອາວ ພີ່ນ້ອງ ນ້ອງພໍ່ຜູ້ນີ້ ຫຼໍ່ກວ່າໝູ່ເລີຍແຫຼະ ຜູ້ນີ້ນະ. ດຽວໆ ແສນໜຶ່ງ ແສນໜຶ່ງ ບໍ່ຫຼາຍດອກ ດຽວ ນີ້ເນາະ ໂລ ໃຫ້ຫຼານຈັກອັນແສນໜຶ່ງກໍໄດ້ດອກ ບໍ່ຫຼາຍດອກ. ຄ່າຍອງ ຄ່າຍອງ. ໂອ້ຍ ຕົກໄປສະເພາະນີ້ເນາະ ຈາງຄືນຊະ ເປັນຫຍັງມາຈາງຍອງນີ້. ໄດ້ ສົງໄສໄດ້ອາວເນາະ ໄດ້ອາວ ໄດ້ອາວ. ໄດ້ອາວ ໄດ້ອາວ ຫຼໍ່ໄດ້ອາວ. ເອົາ ພີ່ນ້ອງ ກະນີ້ກະມີເຮືອນມີງານແບບຊີ້ ຈັ່ງໄດ້ເຈີກັນເນາະ ເວົ້າເລື່ອງອ້າຍນ້ອງກໍໄດ້ ຢູ່ໄກຢູ່ໄກກະມີງານຈັ່ງໄດ້ພໍ້ກັນນະ. ນີ້ກະເພິ່ນກະຈະມີເຄື່ອງສຽງ ກະຊິປະມານນີ້ເນາະ ເຄື່ອງສຽງງານນ້ອຍໆ ກະຊິໃຊ້ 2 ຄູນ 2. ເອົາ ຕາມແລ້ວ ຕາມແລ້ວ. ຫຼານຜູ້ລະງາມໝົດ ກິລາແຕ່ບັກໂກ້ນີ້ແຫຼະ. ຫຼານຜູ້ໃດ? ຫຼານບັກໂກ້ນີ້ນະ ໄດ້ຈານຄຳດີບໍ່? ໄດ້ບໍ່? ໂອ້ຍ ຈານຄຳດີດຳງາມເດີ. ດຳກຽງ. ດຳກະດຳງາມເດີ ຄົນດຳງາມເດີ ຄົນໄທໃຕ້ດຳງາມ. ໂຕ ຄັກແລ້ວບາດນີ້. ອັນນັ້ນແມ່ເຖົ້າເດ້ພີ່ນ້ອງເອີຍ ແມ່ເຖົ້າເດ້ ແມ່ເຖົ້າເຈົ້າຂອງເຮືອນ ແມ່ເຖົ້າເຈົ້າຂອງເຮືອນ. ອັນນີ້ລະແມ່ນພໍ່ປູ່ ພໍ່ປູ່ຮ້ອງແມ່ຍ່າເຕັ້ນ. ບໍ່ແມ່ນ ພໍ່ປູ່ຮ້ອງແມ່ເຖົ້າເຕັ້ນຊະດອກ. ດຽວມາທາງນີ້ແດ່ໜ້ອຍໜຶ່ງ. ໂອ້ ອັນນັ້ນປ້ານະ ກະໄດ ໂອ້ຍ ຈັກໜ້ອຍກໍເອົາປ້າກັບແມ່ຍ່ານີ້ແຫຼະມາເຕັ້ນນຳກັນ. ຄັກນາ ບໍ່ໄດ້ເມົາເດ້ພີ່ນ້ອງ ແຕ່ວ່າເຕັ້ນກ່ອນລະ ພຸ້ນນະ ຄັນເຫັນມັນແຮງຂຶ້ນມືຂຶ້ນຈຽດ. ເອົາ ໄທບັນທົງ ໄທບັນທົງກໍມາ ໄທບັນທົງກໍມາ. ຄືງານນີ້ນີ້ມັນຈະລວມແບບອ້າຍນ້ອງເນາະ ສ່ວນຫຼາຍແລ້ວມີເຮືອນມີງານແບບຊີ້ ອ້າຍນ້ອງນີ້ຢູ່ໃກ້ຢູ່ໄກກໍແມ່ນມາໂຮມກັນແລ້ວແຫຼະ ໂຮມກັນຈົນເບິດ. ເອົາເດີ ເອົາເດີ ເອົາ ເອົາ ຍົກ. ເຮົາກໍຊິກິນເຂົ້າກ່ອນ. ອາຫານເນາະ ດຽວມາເບິ່ງອາຫານ ອາຫານການກິນ ອາຫານກໍຊິມີລາບ ລາບນີ້ຄວາມໝາຍກໍຄືມີໂຊກມີລາບຫັ້ນນະ ມີໂຊກມີລາບເນາະ. ໂອ້ ໂອ້ ມັກ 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 ດຽວ ດຽວ ມັກ ມັກ ມັກຍຳຕົງ. ອ້າວ ໂຕນີ້ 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 ມັກຍຳຕົງ ມັກຍຳຕົງ ຍຳຕົງນີ້ແຊບເລີຍ ມັນເປັນລັກສະນະຄືຕຳ. ຂອບອົກຂອບໃຈເດີນ້ອງເດີ ນ້ອງຮັກນ້ອງແພງ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ສຽງກະມ່ວນນ້ອງເອີຍ ສະໂພກເມຍ ຈັ່ງ ຍຳໂຕ້ງນີ້ມັນຊິເປັນລັກສະນະຄືຕຳ ເອົາ ປີໜຶ່ງມີເທື່ອດຽວນ້ອງເອີຍ. ຍຳໂຕ້ງເຂົາເຈົ້າຊິຕຳແບບມີນ້ຳຈິ້ມ ມີນ້ຳຈິ້ມ ແລ້ວກໍມີໃສ່ພວກນີ້ ຜັກບົວລະພາແມ່ນບໍ່? ໃສ່ຜັກບົວລະພາ ມີນ້ຳຈິ້ມ ແລ້ວກໍຕຳຊີ້ນ ຍຳໂຕ້ງ ຫຼືວ່າຕຳຊີ້ນ ພີ່ນ້ອງ ຕຳຊີ້ນ ລວກຊີ້ນ. ເຮັດໃຫ້ກະດານບໍ່ກ່ຽວກັນ ຫົວໃຈນີ້ມັນບໍ່ທັນໄດ້ມີຫຍັງ ມັນກໍຍັງມັກມ່ວນເທົ່າເດີ 50-60 ປີກໍຈັກເຮັດຈັ່ງໃດເນາະ. ອ້າວ ຂໍອະນຸຍາດປາກຄຳມາລູກຫຼານເດີ ລາງຄົນຈະເຂົ້າໃຈຜິດດອກ. ໂອ້ຍ ບໍ່ເຖົ້ານີ້ມັນຄືມາຫ້າວມາຫາແຕ່ບໍ່ 1 ຄ່ຳເດືອນ 12 ຂຶ້ນໃໝ່ ໃຫ້ມາທາງດົນຕີເດີ ອອກຊອກນັ້ນນະ ໄດ້ເສື້ອລະຍັງອອກນຳຢູ່ ຄັນບໍ່ໄດ້ເສື້ອລະຖ່າຍໄກໆໂລດ ຖ່າຍຊິໄກໆແດ່ ຄັນບໍ່ມີເສື້ອ. ໂອ້ຍ ນັກຮ້ອງກໍໄດ້ ນັກຮ້ອງປາຄໍ່ ຊິຖ່າຍເອົາຮູບ ແລ້ວເພິ່ນຊິເອົາເສື້ອໃຫ້ໂຕໜຶ່ງວ່າຊັ້ນ. ພໍດາມື້ນີ້ບໍ່ໄດ້ນຸ່ງໄດ້ເສື້ອ ວິວາສະໜານະ. ອັນສ້າງແກ້ວຂຶ້ນຊື່ຫ້ອງຄຳວ່າຊັ້ນມື້ນີ້ນະ ໃນບໍ່ທັນສຸກ. ເຮັດເງິນກໍໄດ້ເງິນ ເຮັດຄຳກໍໄດ້ຄຳ. ບັນຍາກາດ ອັນໃບສຽງຊີບໍ່ມີບໍ່? ບັນຍາກາດອັນນ່າ ຢູ່ງານຂຶ້ນບ້ານໃໝ່ເນາະ ພີ່ນ້ອງເນາະ ກະຄົນກະຖືວ່າແຂກຄົນເຊີນແຕ່ຄົນທີ່ຮູ້ຈັກກັນນ້ອຍໆເນາະ. ທາງໂຄສົກ ສ່ວນໄອ້ສຸກ ອັນນີ້ກໍພີ່ນ້ອງມາຈາກທ່າແຂກແດ່ເນາະ ທັງທ່າແຂກ ທັງບ້ານສ້າງ ກຸງບອນ ທັງເມືອງປາກຊັນກໍມາເດີພີ່ນ້ອງ ມາເບິດເລີຍ ທຸກໜ້າທຸກຕາ. ເຊົາແລ້ວ ເບິດງົບແລ້ວ ເບິດເງິນເຮັດແລ້ວ. ຈົດລາຍຊື່ໃນສຽງພິສິດ ເປັນລະບົບສາມັກຄີ. ອັນບ່າວສີເຈົ້າບໍ່ໄດ້ເສຍ ບໍ່ຢາກດັງເນາະ ເພິ່ນຖ່າຍເອົາເດ້ ບໍ່ໄດ້ເອົາໄປແກງປາ ປາສູດນະ. ອັນນີ້ຕາຍມາຫາກະຮອດທ່ານີ້ ມາໄດ້ ເອົາໄປແກງປາສູດ ເອົາໄປແກງປາສູດມາ ເສຍລິຂະສິດ ອັນນີ້ເສຍລິຂະສິດໄດ້ກໍຖ່າຍເພິ່ນນະ. ເຫຼົ້າເບຍລະບໍ່ຕ້ອງ ໂອ້ ຍາຍໜຶ່ງ ຍາຍໜຶ່ງ ມາ ໂອ້ ຈັບຈອກ ຈັບຈອກ ປາດໂທ້ ມີແຕ່ຄົນງາມເນາະ ໂຕະນີ້ເນາະ ໂອ້ ໂອ້ ຄົນຫຼໍ່ຢູ່ພີ້ ຄົນຫຼໍ່ ເອົາ ເອົາ ຄົນຫຼໍ່ ເອົາ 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 ຄົນຫຼໍ່ ເອົາ ຊ່າງ ຢາກໄປຕັດຜົມນຳຊ່າງນີ້ກໍຍາກສົມຄວນຢູ່ ຍາກນຳຄິວ ຄິວຍາວ. ນ້ອງນາງເປັນໜຶ່ງ ເອົາ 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 ມ່ວນໆເດີ ຈັດໄປ ຈັດໄປ ເອົາເວີຍ ເອົາ ໃຈຫຼໍ່ ໄປ ຕອນນີ້ກຳລັງ ມາ ມາ ໂຕະນີ້ມາ ຍົກ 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 ໂອ້ ພຣີເຊັນເຕີເບຍລາວ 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 ເປັນຫ່ວງເປັນໃຍແທ້ເນາະ. ເອົາ ເອົາ ຄືມີແຕ່ຄົນງາມແທ້. ໂອ້ ຖ່າຍຮູບໄວ້ກ່ອນໜ້ອຍໜຶ່ງ ສາມ ສອງ ໜຶ່ງ ແຊະ. ບໍ່ໄດ້ສົນໃຈດອກ ບໍ່ໄດ້ສົນໃຈນຳຄົນອື່ນວ່າງາມຫຼືຂີ້ຮ້າຍ. ໃຫ້ເຂົາມາຫອມ ໂອ້ຍ ຈັກຊິຖາມຫຍັງ ຄຳຕອບກໍຮູ້ໆກັນຢູ່. ຈັກໜ້ອຍພະຍາຍາມເປັນໄຂ້ວ່າ ນຳໝູ່ເຈົ້າເດີວ່າມາ ເພິ່ນຕາຍແຫຼະ. ໂອ້ ແຖວນີ້ກຳລັງວຸ່ນວາຍເລີຍແຖວນີ້. ເອົາ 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 ດຽວທາງນີ້ຄືວຸ່ນວາຍແຫຼະ. ທາງນີ້ຊິຕີມວຍແລ້ວບໍ່ນີ້? ເອົາ ບັນຍາກາດພີ່ນ້ອງ ອົບອຸ່ນເນາະ. ນີ້ມີແຕ່ຄົນລຶ້ງຄົນເຄີຍ ຄົນຮັກຄົນແພງກັນ ພາຍໃນບ້ານເນາະ. ສ່ວນຫຼາຍຄົນລາວເຮົາກໍມີງານເຂົ້າຕຸ້ມເຂົ້າໂຮມກັນແບບຊີ້ເລີຍນະ. ນີ້ຄືງານຂຶ້ນເຮືອນໃໝ່ເນາະ ງານຂຶ້ນເຮືອນໃໝ່. ຂໍເຊີນເດີ ຮ້ອງບໍ່ໄດ້ກໍໄປບໍ່ເປັນຄືກັນເນາະ ພໍ່ແມ່ພີ່ນ້ອງ ສະຫຼັບຊັບຊ້ອນໄປເລີຍ. ຍາມໄຜເນາະ ໄຜທ່ານໃດ ພັນລະຍາທ່ານກຽດຄຳມາແລ້ວ ພັນລະຍາທ່ານກັບມາແລ້ວ. ທ່ານມີບໍ່ພັນລະຍາ? ຄັນບໍ່ມີຢືມເຂົາເຈົ້າກໍໄດ້ນະ. ຢືມເຂົາເຈົ້າກໍໄດ້. ພັນລະຍາທ່ານກັບມາແລ້ວ ພັນລະຍາທ່ານກຽດຄຳມາແລ້ວ. ເຈ້ແປັດ ເຈ້ແປັດ ພະຍາຍາມມອງມາແລ້ວບໍ່ ຜົວບໍ່ເອົາເງິນໃຫ້ຢາກ ມາແລ້ວ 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 ຫອມແກ້ມ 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 ຫອມແກ້ມກ່ອນ. ເອີ ຍ ຕາຍແລ້ວ. ແມ່ນອີ່ຫຍັງ ປະກ່ອນກໍບໍ່ໄດ້ເນາະ ຈອກເນາະ ໂທດ ຢ້ານແຕ່ໝູ່ຍາ. ເມຍທ່ານເອກໍມາແລ້ວ. ທ່ານສຸພິຕານະ ເອົາ ຂໍເຊີນທ່ານ ຈະໄດ້ເມືອລະ ອາຈານຄີບອດວ່າມາເມືອລະຊິບໍ່ໄດ້ຟັງສຽງເພງເດີວ່າຊັ້ນ. ຂໍເຊີນທ່ານສີວິການະ. ມື້ອື່ນມາເຮີກໍມາເສບທ່າແຂກນີ້ນຳໄປຮອດໂພນສູງ. ເອົາ ມາແລ້ວບໍ່? ອອກມາເລີຍ ຈານຕູ້ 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 ພ້ອມດ້ວຍພັນລະຍາ ທ່ານເນາະ ຈານຕູ້ ມີທາງແທ້ ກໍໄດ້ ໂອ້ ລືມ ລືມ ທົ່ງຫຼວງແທ້ ງາມແທ້ ແຕ່ມັນທົ່ງແທ້. ບໍ່ມີເສື້ອມືສອງນະບໍ່? ໂຕ 70-80 ພັນເນາະ. ຈະຂາຍອອກຂາຍຫຍັງຫັ້ນນະ. ວີເອີຍເນາະ ຫາຄູ່ຟ້ອນລະບໍ່ມີລະ ຢືມຫາ ຢືມຫາ. ປົກກະຕິເພິ່ນຂາຍເພິ່ນ 150,000 ເອົາຊື້ມືສອງ. ກຳມາກຳເອີຍ ປະມານ 175,000. ຈະໄດ້ຂຶ້ນລາຄານີ້ ເສບສອງມື້ ເອົາຫີນໃສ່ເຄິ່ງ ໃສ່ເຄິ່ງເດ້. ກຳ ກຳ ຈັກຊື່ແທ້ ຈັກຊື່ຫຍັງ. ມັນຄິດບໍ່ອອກນະ ມັນຄິດຈົບຢູ່. ອັນ ໂອ້ ເຂົາລ້ຽງ ຈານຕູ້ ພັນລະຍາຈານຕູ້ ຈານຕູ້ ພ້ອມດ້ວຍຄອບຄົວເນາະ. ເພິ່ນ ນຶກວ່າບໍ່ມີ ເອີຍ ນ້ອງສາວຂອງຜົມເອີຍ. ເອົາ ຂອບໃຈເດີ ເຊີນເນາະ ທ່ານວີ ທ່ານໂລ ແລ້ວກໍທ່ານກຳ ແລ້ວກໍທ່ານຕຽງຄຳ ທ່ານພັນລະຍາຈານຕູ້ ຈະມາ ປານໃຊ້ໄປກ່ຽວເຂົ້າດຳນາ ຢູ່ລຸກຍາກ. ເອີຍ ເຂົາໄປປັ້ນເຂົ້ານີ້ແຮງຕາຍແລ້ວ ໃຊ້ຟ້ອນລຳວົງຊື່ໆເນາະ. ເອົາຊື່ໆ ເອົາກາບມາຊື່ໆເດີ. ກິນຊອຍແດ່ ກິນຊອຍແດ່. ເອົາ ຂອບໃຈນຳທີມງານເນາະ ອາຈານສີສຽງແຊກວ່າຊັ້ນ ມາແລ້ວສຽງຕູ້ກໍມ່ວນວ່າຊັ້ນເດ້ ຮ້ອງເພງກໍດີ ສຽງຕູ້ກໍອອກແລ້ວ ອາຈານສີມາ ອາຈານສຸກລະຄືບໍ່ຢາກອອກປານໃດແຕ່ທີແລກຫັ້ນນະ. ເອົາ ໂດຍ ເອົາ ຂອບອົກຂອບໃຈພີ່ນ້ອງຊາວເມືອງນາກາຍວ່າຊັ້ນ ມື້ນີ້ ຜູ້ຂ້າກໍດີອົກດີໃຈ ທີ່ມີສ່ວນຮ່ວມຂຶ້ນເຮືອນນ້ອງສາວວ່າຊັ້ນເດ້. ໃຫ້ຢູ່ດີມີແຮງ ຊື້ໄດ້ຂາຍໝານ ທຸກຄົນ ເອົາ ມ່ວນໆ ນຳກັນໄປເລື້ອຍໆ. ເອົາລວມກັນພີ່ນ້ອງ ເຊີນ ເຊີນ ເອົາ ຮອບສອງ ຈັ່ງເອົາທັງເປັນໝໍລຳແດ່ວ່າຊັ້ນເດ້. ຮອບສອງເອົາທັງເປັນໝໍລຳທັງນ້ອງບົກວ່າຊັ້ນເດ້. ມີກະຊິບທາງ FC ມາ ເອົາ ໂຍກໆ ເລີຍ ເອົາລະວົງກ່ອນ. ນົບເມຍ ເປັນຈັ່ງໃດ ລຸງກຳ ມື້ນີ້ໄດ້ນົບເມຍເນາະ ມື້ນີ້ເນາະ. ຢູ່ນີ້ເຮືອນບໍ່ໄດ້ນົບ. ຄືລຳວົງນີ້ກໍຊິເປັນ ຂອບໃຈ ເອີ້ນວ່າ ທ່ານສິລິກາ ເປັນປັດໄຈໜຶ່ງຢູ່ໃນງານລ້ຽງຂອງຄົນລາວເນາະພີ່ນ້ອງ ທີ່ວ່າທຸກໆງານຈະຕ້ອງມີລຳວົງກັນທຸກງານເລີຍເນາະ ບໍ່ມີລຳວົງບໍ່ໄດ້ເນາະ ມີຕູ້ ສຽງບໍ່ສົມກັບໜ້າຕາ ມີຄົນອອກມາຟ້ອນລຳວົງແບບຊີ້ແຫຼະເນາະພີ່ນ້ອງເນາະ. ນັ້ນກໍບັນຍາກາດການຂຶ້ນເຮືອນໃໝ່ຢູ່ທີ່ ສປປ ລາວ ພີ່ນ້ອງ ກໍມີຄວາມມ່ວນຊື່ນຄຶກຄື້ນພໍສົມຄວນເນາະ ທີ່ເພິ່ນປະສົບຜົນສຳເລັດໄດ້ກະສ່ວນໜຶ່ງເນາະ ເຄິ່ງໜຶ່ງເລີຍລະພີ່ນ້ອງ ກະຄືໄປເຮັດວຽກເຮັດງານມາຈາກປະເທດໄທເນາະ ກໍຕ້ອງຂໍຂອບໃຈພີ່ນ້ອງທາງຝັ່ງໄທ ບັນດານາຍຈ້າງ ບັນດາການຈັດຕັ້ງພາກສ່ວນຕ່າງໆ ທີ່ອຳນວຍຄວາມສະດວກ ແລ້ວກະສ້າງວຽກເຮັດງານທຳໃຫ້ກັບຄົນລາວເຮົາແດ່ ແລ້ວກະຄົນຕ່າງປະເທດແດ່ເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ ສຳລັບ EP ນີ້ຂໍກ່າວຄຳວ່າສະບາຍດີເດີ.